ມື້ນີ້ໄປຕະຫຼາດມາກໍເລີຍແວະຊື້ເຂົ້າໜຽວໝາກມ່ວງພີ່ນ້ອງ, ເຂົາເຈົ້າຂາຍເຕັມຢູ່ໃນຕະຫຼາດພີ່ນ້ອງເອີຍ. ນີ້ ເບິ່ງແດ່ນີ້ ເປັນຕາແຊບບໍ່ນີ້ເນາະ. ເວົ້າເລື່ອງເຂົ້າໜຽວໝາກມ່ວງ ແລ້ວກະກາບຂໍໂທດພີ່ນ້ອງຄົນໄທເນາະ ທີ່ມີຄົນລາວບອກວ່າເຂົ້າໜຽວໝາກມ່ວງແບບວ່າຕົ້ນກຳເນີດມາຈາກປະເທດລາວເນາະ. ເຮົາກໍເຄີຍອັດຄລິບແລ້ວແຫຼະພີ່ນ້ອງເນາະ. ຈິງແລ້ວຕົ້ນກຳເນີດກໍຄືມາຈາກປະເທດໄທພີ່ນ້ອງເນາະ. ຄົນໄທເປັນຄົນຄິດນີ້ ຄວນທີ່ຈະໃຫ້ເຄຣດິດຄົນອື່ນເຂົາພີ່ນ້ອງເນາະ. ເວລາເຮົາແບບວ່າຊິເວົ້າຫຍັງກໍຕ້ອງໄປສຶກສາຂໍ້ມູນກ່ອນພີ່ນ້ອງ. ອັນນີ້ເຮົາບໍ່ໄດ້ເຂົ້າຂ້າງຜູ້ໃດ, ຄວາມຈິງກໍຄືຄວາມຈິງເນາະ. ຄວາມຈິງເປັນສິ່ງທີ່ບໍ່ຕາຍພີ່ນ້ອງ. ຄວາມຈິງກໍມີໜຶ່ງດຽວໃນໂລກເນາະ. ອັນໃດທີ່ມັນບໍ່ແມ່ນຂອງເຮົາກໍບໍ່ຄວນທີ່ຈະຢາກໄດ້ພີ່ນ້ອງ. ບໍ່ວ່າອີ່ຫຍັງກໍແລ້ວແຕ່ ຖ້າບໍ່ແມ່ນຂອງເຮົາແລ້ວ ບໍ່ຈຳເປັນຕ້ອງຢາກໄດ້. ມັນເປັນຂອງຄົນອື່ນກໍເປັນຂອງຄົນອື່ນວັນຍັງຄ່ຳຫັ້ນແຫຼະພີ່ນ້ອງ. ນີ້ ມາກິນເຂົ້າໜຽວໝາກມ່ວງນຳກັນແຊບໆນີ້. ໂອ້ຍ ແຊບໆພີ່ນ້ອງ. ມີກະທິນຳນີ້ ເຂົ້າໜຽວໝາກມ່ວງຂອງຄົນໄທກໍຕ້ອງແບບນີ້. ຖ້າເປັນຂອງຄົນລາວເຮົາບໍ່ມີກະທິເດີ ເປັນເຂົ້າໜຽວແບບວ່າຍັດໂບກນີ້. ອັນນີ້ຄືຂອງຄົນໄທ ທີ່ຄົນໄທຄິດຄົ້ນສູດຂຶ້ນມາ.